ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຜູ້ໃດມີໃຈອ່ອນຫວານກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ພະທຳມັດທາຍ ບົດທີ 5 ຂໍ້ທີ 5 ເຖິງຂໍ້ທີ 6. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງຈະນຳພາທ່ານຜູ້ຟັງມາຮຽນຮູ້ ແລະ ຮັບພະພອນຈາກລາຍການຂອງພວກເຮົາ. ເຊິ່ງໃນຜ່ານມາ ລາຍການຂອງພວກເຮົາໄດ້ນຳສະເໜີໃນຫຼາຍໆພາກສ່ວນ, ຫຼາຍໆຫົວຂໍ້, ເຊິ່ງເປັນສິ່ງທີ່ໃຫ້ແງ່ຄິດ, ໃຫ້ຄວາມຮູ້ສຳລັບທ່ານຜູ້ຟັງ. ບໍ່ພຽງແຕ່ທ່ານຜູ້ຟັງທີ່ຈະຮູ້ຈັກກັບຄວາມຈິງເທົ່ານັ້ນ, ທ່ານຜູ້ຟັງຍັງສາມາດເອົາຄວາມຮູ້ ແລະ ຄວາມຈິງນັ້ນໄປປະຍຸກໃຊ້ໃນຊີວິດຈິງ, ໃຫ້ຄຳແນະນຳ, ໃຫ້ຄຳປຶກສາກັບຄົນອື່ນໆໄດ້ທ່ານຜູ້ຟັງ. ແລະ ຊີວິດຂອງທ່ານຜູ້ຟັງກໍຈະເປັນຊີວິດທີ່ພະເຈົ້າຊົງພໍໃຈ ແລະ ອວຍພອນໃນຊີວິດຂອງທ່ານຜູ້ຟັງທຸກທ່ານ. ທ່ານຜູ້ຟັງທີ່ເຄົາລົບ, ໃນປັດຈຸບັນນີ້ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນການຕອບຄຳຖາມທີ່ສຳຄັນ ຫຼືວ່າການຕອບຄຳຖາມທີ່ເປັນບັນຫາ, ເຊິ່ງເປັນຄຳຖາມທີ່ຍາກ ຫຼືວ່າຫຼາຍຄົນຍັງບໍ່ເຂົ້າໃຈ ຫຼືວ່າຍັງມີຂໍ້ສົງໄສ, ທ່ານຜູ້ຟັງ. ເຊິ່ງເຊັ່ນເຄີຍ, ມື້ນີ້ພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ບອກວ່າ ເປັນຫຍັງຄຣິສຕຽນ ຫຼືວ່າຜູ້ເຊື່ອໃນພະເຢຊູເຈົ້າຕ້ອງນະມັດສະການພະເຈົ້າ? ທ່ານຜູ້ຟັງ, ເປັນຫຍັງຄຣິສຕຽນ ຫຼືວ່າຜູ້ເຊື່ອໃນພະເຢຊູເຈົ້າຕ້ອງນະມັດສະການພະເຈົ້າ? ອັນນີ້ກໍເປັນຄຳຖາມເຊັ່ນດຽວກັນ, ໂດຍສະເພາະໃນມື້ວັນອາທິດທີ່ຄຣິສຕຽນນັ້ນໄດ້ໄປຢູ່ໂຮມກັນຢູ່ຄຣິສຕະຈັກ ຫຼືວ່າຢູ່ທີ່ໂບດ ເພື່ອນະມັດສະການພະເຈົ້າ. ບໍ່ພຽງແຕ່ເທົ່ານັ້ນ, ບັນດາຜູ້ເຊື່ອຍັງມີການສາມັກຄີທຳກັນໃນລະຫວ່າງອາທິດ, ມື້ໃດມື້ໜຶ່ງທີ່ເຂົາເຈົ້ານັດກັນ ແລ້ວກໍມີການສາມັກຄີທຳກັນໃນການນະມັດສະການພະເຈົ້າ. ໃຫ້ພວກເຮົາມາຮຽນຮູ້ນຳກັນ, ທ່ານຜູ້ຟັງ. ຄຳວ່ານະມັດສະການໝາຍເຖິງຫຍັງ, ທ່ານຜູ້ຟັງ? ຄຳວ່ານະມັດສະການຕາມຄຳສັບກໍຄືວ່າ ເປັນການຄຸເຂົ່າ ຫຼືວ່າການຂາບໄຫວ້ ຫຼືວ່າກົ້ມຂາບ. ອັນນັ້ນກໍຄືຄວາມໝາຍຕາມຄຳສັບ. ແຕ່ວ່າຖ້າພວກເຮົາເບິ່ງຈາກຕົ້ນເຫດ ຫຼືວ່າເຫດຜົນ ກໍຄືວ່າເປັນການກະທຳຂອງມະນຸດຕໍ່ອົງພະຜູ້ເປັນເຈົ້າສູງສຸດ, ກໍຄືວ່າເປັນການນະມັດສະການທີ່ມະນຸດນັ້ນກະທຳຕໍ່ອົງພະຜູ້ເປັນເຈົ້າຜູ້ຊົງຍິ່ງໃຫຍ່ສູງສຸດ. ເຊິ່ງພະເຈົ້າຜູ້ຊົງເຕັມໄປດ້ວຍຄວາມຮັກຄວາມເມດຕາ, ເປັນພະເຈົ້າຜູ້ຊົງມີລິດອຳນາດຍິ່ງໃຫຍ່, ເປັນຜູ້ຊ່ວຍມະນຸດໃຫ້ພົ້ນຈາກຄວາມຕາຍ. ສະນັ້ນມະນຸດຈຶ່ງຕ້ອງຕອບສະໜອງດ້ວຍການນະມັດສະການພະເຈົ້າ. ຖ້າພວກເຮົາເບິ່ງປະຕິກິລິຍາ ຫຼືວ່າການສະແດງອອກຂອງມະນຸດ ກໍຄືວ່າເປັນການຂາບນະມັດສະການພະເຈົ້າ, ທ່ານຜູ້ຟັງ. ແລ້ວກໍບໍ່ພຽງແຕ່ເທົ່ານັ້ນ, ການນະມັດສະການຍັງເປັນສ່ວນໜຶ່ງໃນການດຳເນີນຊີວິດຄຣິສຕຽນ, ແລ້ວກໍຍັງເປັນການຮັບໃຊ້ຂອງຄຣິສຕຽນດ້ວຍ ທີ່ຮັບໃຊ້ພະເຈົ້າໃນຊີວິດປັດຈຸບັນນີ້ ແລະກໍຕະຫຼອດໄປ, ທ່ານຜູ້ຟັງ. ເປັນຫຍັງຄຣິສຕຽນຈຶ່ງຕ້ອງດຳເນີນຊີວິດໃນການນະມັດສະການພະເຈົ້າ? ກໍຍ້ອນວ່າມັນເປັນສິ່ງທີ່ຈຳເປັນ ແລະ ສຳຄັນໃນການດຳເນີນຊີວິດຂອງພວກເຮົາຜູ້ທີ່ເຊື່ອ, ທ່ານຜູ້ຟັງ, ເພື່ອການດຳເນີນຊີວິດຂອງພວກເຮົານັ້ນຈະມີຄວາມລຶ້ງເຄີຍ ແລ້ວກໍການດຳເນີນຊີວິດຂອງພວກເຮົາເປັນການດຳເນີນຊີວິດທີ່ບໍລິສຸດ ຖວາຍກຽດແດ່ພະເຈົ້າ. ດັ່ງນັ້ນ ໃນຊີວິດຈິງປັດຈຸບັນ ຫາກຄຣິສຕຽນບໍ່ໄດ້ດຳເນີນຊີວິດໃນການນະມັດສະການພະເຈົ້າ, ຊີວິດກໍຈະບໍ່ມີຄວາມສຸກ, ຊີວິດກໍຈະມີຄວາມຫິວກະຫາຍ, ບໍ່ໄດ້ເຕັມອີ່ມໃນຊີວິດ, ທ່ານຜູ້ຟັງ. ສະນັ້ນ ຕ້ອງໃຫ້ການນະມັດສະການນັ້ນເປັນສ່ວນໜຶ່ງໃນການດຳເນີນຊີວິດຂອງພວກເຮົາ. ການນະມັດສະການນັ້ນມີຄວາມສຳຄັນແນວໃດ, ທ່ານຜູ້ຟັງ? ການນະມັດສະການນັ້ນມີຄວາມສຳຄັນແນ່ນອນ, ເພາະວ່າຫຍັງ? ຫາກພວກເຮົາເບິ່ງຈາກຕົ້ນເຫດກໍຄືວ່າ ການນະມັດສະການກໍຄືວ່າເປັນເປົ້າໝາຍທີ່ພະເຈົ້າຊົງສ້າງມະນຸດ, ທ່ານຜູ້ຟັງ. ພະເຈົ້າຊົງສ້າງໂລກນີ້, ສ້າງຈັກກະວານນີ້ ແລະ ພະອົງຊົງສ້າງມະນຸດ. ພະອົງຊົງສ້າງມະນຸດ ຫຼືວ່າສ້າງຄົນເຮົາ ເພື່ອໃຫ້ນະມັດສະການພະອົງ, ເປັນເປົ້າໝາຍໃນການຊົງສ້າງຂອງພະເຈົ້າ, ທ່ານຜູ້ຟັງ. ພະຄຳພີຈຶ່ງບອກວ່າ ຢ່າມີພະເຈົ້າອື່ນໃດນອກເໜືອຈາກເຮົາ. ອັນນັ້ນກໍຄືພະບັນຍັດຂອງພະເຈົ້າ ທີ່ໃຫ້ຄົນເຮົາ ຫຼືວ່າໃຫ້ມະນຸດນະມັດສະການພະເຈົ້າອົງແທ້ຈິງ, ອົງທ່ຽງແທ້. ແລ້ວກໍບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ເປັນເປົ້າໝາຍໃນການຊົງໄຖ່ໃຫ້ມະນຸດລອດພົ້ນຈາກຄວາມຜິດບາບ, ທ່ານຜູ້ຟັງ. ພະເຈົ້າຊົງໄຖ່ມະນຸດເພື່ອໃຫ້ນະມັດສະການພະອົງ. ມະນຸດທີ່ຕົກຢູ່ໃນຄວາມຜິດບາບ, ເປັນທາດຂອງຄວາມຜິດບາບ, ຂອງເວນກຳ, ຕ້ອງຕົກນະລົກບຶງໄຟ. ສະນັ້ນພະເຈົ້າມາໄຖ່ມະນຸດເພື່ອໃຫ້ລອດພົ້ນຈາກຄວາມຜິດບາບ, ແລ້ວກໍເປົ້າໝາຍທີ່ພະເຈົ້າຊົງໄຖ່ມະນຸດໃຫ້ລອດພົ້ນນັ້ນ ເພື່ອຈະໃຫ້ນະມັດສະການພະເຈົ້າ, ທ່ານຜູ້ຟັງ. ການດຳເນີນຊີວິດໃນປັດຈຸບັນນະມັດສະການພະເຈົ້າ, ແລ້ວກໍຫຼັງຈາກຄວາມຕາຍ ພວກເຮົາໄດ້ໄປຢູ່ໃນສະຫວັນກັບພະເຈົ້າ ກໍນະມັດສະການພະເຈົ້າຕະຫຼອດໄປ. ນັ້ນກໍຄືຈຸດປະສົງເປົ້າໝາຍທີ່ພະເຈົ້າຊົງໄຖ່ພວກເຮົາ. ເມື່ອພວກເຮົາໄດ້ຢູ່ໃນສະຫວັນກັບພະເຈົ້າ, ພວກເຮົາກໍນະມັດສະການພະເຈົ້າຕະຫຼອດໄປ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ຈຶ່ງບໍ່ແປກໃຈທີ່ບັນດາຜູ້ເຊື່ອ ຫຼືວ່າຄຣິສຕຽນໃຫ້ຄວາມສຳຄັນໃນການນະມັດສະການພະເຈົ້າເປັນຊີວິດຈິດໃຈ, ທ່ານຜູ້ຟັງ. ເພາະວ່າຫຍັງ? ໃນຄວາມຈິງກໍຄືວ່າພະເຈົ້າຊົງສະຖິດຢູ່ເທິງສະຫວັນ ແລະ ໃນຂະນະດຽວກັນພະເຈົ້າກໍຊົງສະຖິດຢູ່ໃນຊີວິດຂອງບັນດາຜູ້ເຊື່ອທຸກໆຄົນ, ທ່ານຜູ້ຟັງ. ສະນັ້ນ ເມື່ອຄຣິສຕຽນຮູ້ວ່າພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາ, ພວກເຮົາກໍນະມັດສະການພະເຈົ້າ ເພື່ອເຮັດໃຫ້ຈິດວິນຍານຂອງພວກເຮົານັ້ນໄດ້ຮັບການເຕັມອີ່ມ, ໄດ້ເຫັນເຖິງການຊົງສະຖິດຂອງພະເຈົ້າໃນຊີວິດຂອງພວກເຮົາ, ແລ້ວກໍຊີວິດຂອງພວກເຮົານັ້ນກໍຈະມີກຳລັງຂຶ້ນ, ແລ້ວກໍຊີວິດຂອງພວກເຮົານັ້ນກໍຈະມີເສລີພາບ ຫຼືວ່າອິດສະຫຼະພາບ, ທ່ານຜູ້ຟັງ. ຊີວິດຂອງພວກເຮົານັ້ນຈະໄດ້ຮັບການປອບໂຍນ, ຈະໄດ້ຮັບການປິ່ນປົວຮັກສາຈາກສິ່ງທີ່ບໍ່ດີ, ທ່ານຜູ້ຟັງ. ສະນັ້ນ ອັນນີ້ກໍຄືຄຣິສຕຽນຈຶ່ງໃຫ້ຄວາມສຳຄັນໃນການນະມັດສະການພະເຈົ້າ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ການນະມັດສະການພະເຈົ້ານັ້ນເປັນສິ່ງທີ່ສຳຄັນ. ເພາະວ່າຫຍັງ? ຫາກພວກເຮົາເບິ່ງໃນສົງຄາມຝ່າຍວິນຍານ ຫຼືວ່າສົງຄາມໃນອານາຈັກທີ່ເບິ່ງບໍ່ເຫັນ, ສົງຄາມໃນໂລກແຫ່ງຄວາມມືດ ກໍຄືວ່າ ມານຊາຕານ ເຊິ່ງມັນເປັນເຈົ້າແຫ່ງຄວາມຕາຍ, ເປັນເຈົ້າຂອງຜີມານຊົ່ວຮ້າຍຕ່າງໆ, ເປັນເຈົ້າຂອງວິນຍານຊົ່ວຮ້າຍຕ່າງໆ, ມັນກໍຍາດແຍ່ງ ຫຼືວ່າຍາດຊິງການນະມັດສະການຕັ້ງແຕ່ດັ້ງເດີມ, ຕັ້ງແຕ່ຈຸດເລີ່ມຕົ້ນ, ທ່ານຜູ້ຟັງ. ພະເຈົ້າຊົງສ້າງໂລກ, ພະອົງຊົງສ້າງທຸກສິ່ງທຸກຢ່າງ. ມານຊາຕານ ມັນກໍຍາດແຍ່ງການນະມັດສະການພະເຈົ້າເຊັ່ນດຽວກັນ. ມັນຢາກໃຫ້ມະນຸດຜູ້ທີ່ພະເຈົ້າຊົງສ້າງນັ້ນເປັນຂ້ອຍຂ້າຂອງມັນ, ຕົກຢູ່ພາຍໃຕ້ອຳນາດຂອງຜີມານຊາຕານ. ແທນທີ່ມະນຸດນັ້ນຈະໄດ້ນະມັດສະການພະເຈົ້າຢ່າງມີຄວາມສຸກ, ຢ່າງເຕັມອີ່ມ, ແຕ່ວ່າມານຊາຕານມັນກໍຍາດແຍ່ງ, ມັນເຮັດສິ່ງທີ່ເໜືອທຳມະຊາດຕ່າງໆເກີດຂຶ້ນ ເພື່ອໃຫ້ຄົນເຮົາ, ໃຫ້ມະນຸດເຮົານັ້ນຖືກປິດຫູປິດຕາ, ທ່ານຜູ້ຟັງ, ແລ້ວກໍໄປຄ້ອຍຕາມ, ໄປຂາບໄຫວ້ບູຊາສິ່ງສັກສິດ, ຂາບໄຫວ້ບູຊາວິນຍານຕ່າງໆ. ເຊິ່ງນັ້ນກໍແມ່ນກົນອຸບາຍຂອງຜີມານຊາຕານ ເພື່ອມັນຈະໄດ້ຂີ້ຕົວະຫຼອກລວງ ບໍ່ໃຫ້ມະນຸດມາຮູ້ຈັກກັບພະເຈົ້າອົງທ່ຽງແທ້, ອົງແທ້ຈິງ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ເປັນຫຍັງຄຣິສຕຽນຈຶ່ງນະມັດສະການພະເຈົ້າໃນວັນອາທິດ, ທ່ານຜູ້ຟັງ? ຄຣິສຕຽນນະມັດສະການພະເຈົ້າໃນວັນອາທິດ ເພາະວ່າຫາກພວກເຮົາເບິ່ງຄວາມເປັນມາກໍຄືວ່າ ໃນພະຄຣິສຕະທຳຄຳພີໄດ້ບອກໃຫ້ພວກເຮົາເຫັນຢ່າງຊັດເຈນ, ພະເຈົ້າຊົງສ້າງໂລກ 6 ວັນ, ທ່ານຜູ້ຟັງ. ພະເຈົ້າຊົງສ້າງໂລກ, ສັບພະສິ່ງທັງປວງ ແລ້ວກໍສ້າງມະນຸດ 6 ວັນ. ວັນທີ 7 ພະອົງຊົງຢຸດພັກຜ່ອນໃນການຊົງສ້າງຂອງພະອົງ. ພະເຈົ້າຊົງຕັ້ງໄວ້ໃຫ້ເປັນວັນບໍລິສຸດ, ທ່ານຜູ້ຟັງ, ເພື່ອປະຊາກອນຂອງພະເຈົ້າ, ເພື່ອຄົນຂອງພະເຈົ້າ, ໄພ່ພົນຂອງພະເຈົ້າ ຈະໄດ້ຢຸດເຮັດວຽກເຮັດງານ ແລ້ວກໍນະມັດສະການພະເຈົ້າ, ພັກຜ່ອນ ແລ້ວກໍມານະມັດສະການພະເຈົ້າ, ທ່ານຜູ້ຟັງ. ເຊິ່ງສຳລັບຄົນອິດສະຣາເອນ ຫຼືວ່າຄົນຢິວ ເຂົາຖືວ່າເປັນວັນສະບາໂຕ, ນັ້ນກໍຄືວັນເສົາ, ແຕ່ນັ້ນກໍຄືກົງກັບວັນເສົາ. ແຕ່ວ່າໃນປັດຈຸບັນນີ້ ວັນທີ 7 ເປັນວັນອາທິດ, ທ່ານຜູ້ຟັງ. ບັນດາຜູ້ເຊື່ອໃນພະເຢຊູເຈົ້ານະມັດສະການພະເຈົ້າໃນວັນອາທິດ ເພາະວ່າເປັນວັນທີ່ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍໃນວັນອາທິດ. ພະອົງຕາຍຢູ່ເທິງໄມ້ກາງແຂນນັ້ນວັນສຸກ, ແລ້ວກໍພະອົງຊົງເປັນຄືນຈາກຄວາມຕາຍໃນວັນອາທິດ, ທ່ານຜູ້ຟັງ. ສະນັ້ນ ບັນດາຄຣິສຕຽນ ຫຼືວ່າຜູ້ເຊື່ອ ກໍໄດ້ລະນຶກເຖິງການເປັນຄືນຈາກຄວາມຕາຍຂອງພະເຢຊູເຈົ້າ, ເປັນການລະນຶກເຖິງໄຊຊະນະຂອງພະເຢຊູເຈົ້າ ເປັນຄືນຈາກຄວາມຕາຍໃນວັນອາທິດ, ແລ້ວກໍໃນທີ່ນັ້ນກໍເປັນການສືບເນື່ອງກັນມາຕະຫຼອດ, ທ່ານຜູ້ຟັງ. ການທີ່ຄຣິສຕຽນ ຫຼືວ່າຜູ້ເຊື່ອນະມັດສະການພະເຢຊູເຈົ້າໃນວັນອາທິດ, ເຂົາເຈົ້າໄດ້ຮວມຕົວກັນນະມັດສະການພະເຈົ້າ, ຮ້ອງເພງຍ້ອງຍໍສັນລະເສີນພະເຈົ້າ, ເປັນການລະນຶກເຖິງການທີ່ພະເຢຊູເຈົ້າເປັນຄືນຈາກຄວາມຕາຍ, ທ່ານຜູ້ຟັງ, ເປັນການສຳແດງວ່າການໄຖ່ໃຫ້ລອດພົ້ນຂອງພະເຢຊູເຈົ້ານັ້ນປະສົບຜົນສຳເລັດ, ມີປະສິດທິຜົນສູງສຸດ, ທ່ານຜູ້ຟັງ. ແລ້ວກໍວັນອາທິດນັ້ນເປັນການສະເຫຼີມສະຫຼອງໄຊຊະນະຂອງພະເຢຊູເຈົ້າ. ພະເຢຊູເຈົ້າມີໄຊຊະນະເໜືອຄວາມຕາຍ, ທ່ານຜູ້ຟັງ. ໃນໂລກນີ້ບໍ່ມີຜູ້ໃດມີໄຊຊະນະເໜືອຄວາມຕາຍ, ທຸກຄົນກໍພ່າຍແພ້ໃຫ້ກັບຄວາມຕາຍ, ທຸກຄົນຕາຍແລ້ວກໍຕາຍເລີຍ. ແຕ່ມີພະເຢຊູເຈົ້າພຽງອົງດຽວທີ່ເປັນຄືນຈາກຄວາມຕາຍ ແລ້ວກໍມີໄຊຊະນະເໜືອຄວາມຕາຍ. ພະອົງຊົງມີຊີວິດຢູ່ຕະຫຼອດໄປ ແລະ ທຸກມື້ນີ້ພະອົງກໍຍັງມີ ແລະ ໃນປັດຈຸບັນນີ້ພະອົງກໍຍັງຊົງຊີວິດຢູ່ ແລະ ພະອົງນັ້ນຈະຊົງຊີວິດຢູ່ຕະຫຼອດໄປ, ທ່ານຜູ້ຟັງ. ສະນັ້ນ ບັນດາຄຣິສຕຽນ ຫຼືວ່າຜູ້ເຊື່ອ ຈຶ່ງໄດ້ຂອບພະຄຸນພະເຈົ້າໃນການນະມັດສະການພະເຈົ້າ, ຂອບພະຄຸນທີ່ພະອົງນັ້ນຊົງເປັນຄືນຈາກຄວາມຕາຍເພື່ອໄຖ່ພວກເຮົາ. ສະນັ້ນ ທ່ານຜູ້ຟັງ, ເມື່ອພວກເຮົາເວົ້າສະຫຼຸບກໍຄືວ່າ ເປັນຫຍັງຄຣິສຕຽນຈຶ່ງນະມັດສະການພະເຈົ້າໃນວັນອາທິດ? ກໍເປັນການລະນຶກເຖິງການຊົງສ້າງຂອງພະເຈົ້າທີ່ສຳເລັດສົມບູນ. ໂລກນີ້ເປັນສີພະຫັດຂອງພະເຈົ້າ ຫຼືວ່າການຊົງສ້າງຂອງພະເຈົ້າ. ພະອົງຊົງອອກແບບ, ພະອົງຊົງຕົກແຕ່ງໂລກນີ້, ຈັກກະວານນີ້, ແລ້ວກໍການທີ່ຄຣິສຕຽນນະມັດສະການພະເຈົ້າໃນວັນອາທິດ ເປັນການລະນຶກເຖິງການຊົງໄຖ່ຂອງພະເຢຊູຄຣິດເຈົ້າ, ທ່ານຜູ້ຟັງ. ການຊົງໄຖ່ໃຫ້ພົ້ນຂອງພະອົງນັ້ນສຳເລັດສົມບູນ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຄຳຖາມ, ການຕອບຄຳຖາມທີ່ຍາກ ຫຼືວ່າການຕອບຄຳຖາມທີ່ເປັນບັນຫາ. ເປັນຫຍັງຄຣິສຕຽນຈຶ່ງນະມັດສະການພະເຈົ້າ ແລ້ວກໍເປັນຫຍັງຄຣິສຕຽນຈຶ່ງຕ້ອງນະມັດສະການພະເຈົ້າໃນວັນອາທິດ? ທ່ານຜູ້ຟັງ, ພວກເຮົາໄດ້ຮຽນຮູ້ນຳກັນແລ້ວບາງສ່ວນ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນ ຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາພົບກັນອີກໃນຊ່ວງຕໍ່ໄປ. ທຸກລົມຫາຍໃຈທີ່ມັນເຂົ້າອອກ, ທຸກໆຫົນທາງທີ່ເຮົານັ້ນເດີນໄປ, ພະອົງນັ້ນຢູ່ຄຽງຂ້າງກາຍ. ທຸກຄວາມເສຍໃຈທີ່ເຮົາມີຢູ່, ພະອົງນັ້ນຮູ້ ແລະ ຊົງເຂົ້າໃຈ. ພະອົງນັ້ນຫ່ວງໃຍຊົງຮັກເຮົາຫຼາຍຈິງໆ. ພະອົງບໍ່ເຄີຍປ່ອຍມືຂອງເຮົາ, ອ້ອມແຂນພະອົງກໍເຮົາໄວ້, ບໍ່ເຄີຍຄິດທີ່ຈະໄກຫ່າງ. ເປັນແສງສະຫວ່າງ ແລະ ເປັນແສງໄຟ ທີ່ຄອຍນຳທາງ ໃຫ້ກັບລູກຄົນນີ້ໄດ້ກ້າວຕໍ່ໄປ. ເມື່ອເຮົາເບິ່ງທີ່ພະອົງ, ເຮົາຈະບໍ່ມີວັນຫຼົງ. ເມື່ອເຮົາເດີນຢ່າງໝັ້ນຄົງ ແລະ ເຊື່ອວາງໃຈ. ເມື່ອເຮົາເບິ່ງທີ່ພະອົງ ແລະ ບໍ່ສົງໄສ, ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງທີ່ເຂົ້າມາ. ພະອົງບໍ່ເຄີຍປ່ອຍມືຂອງເຮົາ, ອ້ອມແຂນພະອົງກໍເຮົາໄວ້, ບໍ່ເຄີຍຄິດທີ່ຈະໄກຫ່າງ. ເປັນແສງສະຫວ່າງ ແລະ ເປັນແສງໄຟ ທີ່ຄອຍນຳທາງ ໃຫ້ກັບລູກຄົນນີ້ໄດ້ກ້າວຕໍ່ໄປ. ເມື່ອເຮົາເບິ່ງທີ່ພະອົງ, ເຮົາຈະບໍ່ມີວັນຫຼົງ. ເມື່ອເຮົາເດີນຢ່າງໝັ້ນຄົງ ແລະ ເຊື່ອວາງໃຈ. ເມື່ອເຮົາເບິ່ງທີ່ພະອົງ ແລະ ບໍ່ສົງໄສ, ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງທີ່ເຂົ້າມາ. ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນພາກສ່ວນທີ່ບອກວ່າ ຕອບຄຳຖາມທີ່ສຳຄັນ ຫຼືວ່າການຕອບຄຳຖາມທີ່ເຂົ້າໃຈຍາກ, ເຊິ່ງພວກເຮົາໄດ້ຮຽນຮູ້ມາເຖິງພາກສ່ວນຄຳຖາມທີ່ບອກວ່າ ເປັນຫຍັງຄຣິສຕຽນຈຶ່ງນະມັດສະການພະເຈົ້າ ແລ້ວກໍເປັນຫຍັງຈຶ່ງນະມັດສະການພະເຈົ້າໃນວັນອາທິດ. ເຊິ່ງພວກເຮົາໄດ້ຮຽນຮູ້ແລ້ວໃນຊ່ວງທີ່ຜ່ານມາ, ການນະມັດສະການໝາຍເຖິງ ການນະມັດສະການຕາມຄວາມໝາຍຂອງຄຳສັບ ໝາຍເຖິງການກົ້ມຄາບ ຫຼືວ່າການນັ່ງລົງຄຸເຂົ່າຄາບໄຫວ້, ນັ້ນກໍຄືການນະມັດສະການ. ເຊິ່ງການນະມັດສະການນັ້ນເປັນການດຳເນີນຊີວິດຄຣິສຕຽນ, ທ່ານຜູ້ຟັງ, ແລ້ວກໍເປັນການຮັບໃຊ້ຂອງຄຣິສຕຽນດ້ວຍ. ພະຄຳຂອງພະເຈົ້າໄດ້ໃຫ້ຄວາມສຳຄັນໃນການນະມັດສະການ, ເຊິ່ງການນະມັດສະການນັ້ນເປັນແນວໃດ, ທ່ານຜູ້ຟັງ? ໃນພະຄຣິດທຳຄຳພີໄດ້ໃຫ້ຄວາມສຳຄັນເລື່ອງການນະມັດສະການພະເຈົ້າ. ການນະມັດສະການພະເຈົ້າບໍ່ພຽງແຕ່ໂດຍຊີວິດສ່ວນຕົວເທົ່ານັ້ນ, ທ່ານຜູ້ຟັງ, ກໍຄືວ່າເປັນບຸກຄົນບຸກຄົນນະມັດສະການພະເຈົ້າ. ບໍ່ພຽງແຕ່ເທົ່ານັ້ນ, ຍັງເປັນການດຳເນີນຊີວິດເປັນກຸ່ມ ຫຼືວ່າເປັນການນະມັດສະການພະເຈົ້າເປັນກຸ່ມ. ະຄຳຂອງພະເຈົ້າຢູ່ໃນພະທຳເຮັບເຣີ ບົດທີ 10 ຂໍ້ທີ 25 ໄດ້ບອກວ່າ, ຢ່າປະການນະມັດສະການເໝືອນຢ່າງບາງຄົນເຄີຍປະຖິ້ມນັ້ນ, ແຕ່ຈົ່ງໜູນໃຈກັນໃຫ້ຫຼາຍກວ່າເກົ່າອີກ, ເພາະພວກເຈົ້າກໍຮູ້ແລ້ວວ່າວັນນັ້ນກໍໃກ້ເຂົ້າມາແລ້ວ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ໃຫ້ຄວາມສຳຄັນໃນການດຳເນີນຊີວິດຂອງຜູ້ທີ່ເຊື່ອໃນການນະມັດສະການພະເຈົ້າ. ການທີ່ພວກເຮົານະມັດສະການພະເຈົ້າ ເປັນການທີ່ພວກເຮົານັ້ນສະໜິດສະໜົມ, ມີຊີວິດທີ່ໃກ້ຊິດຕິດແທດກັບພະເຈົ້າ. ຊີວິດຂອງພວກເຮົານັ້ນຈະໄດ້ເຫັນຄວາມບໍລິສຸດຂອງພະເຈົ້າ. ສະນັ້ນຊີວິດຂອງພວກເຮົາກໍບໍ່ໄດ້ຫຼົງໃນທາງແຫ່ງໂລກນີ້, ທາງແຫ່ງຄວາມບາບ, ທາງແຫ່ງການຊົ່ວຮ້າຍຕ່າງໆ. ບາງຄົນໄດ້ຫຼົງອອກຈາກຊີວິດໃນການນະມັດສະການພະເຈົ້າ, ບໍ່ໄດ້ເຂົ້າກຸ່ມໃນການນະມັດສະການພະເຈົ້າ, ກໍຫຼົງໄປຕາມຄວາມບາບ ຫຼືວ່າກິເລດຕັນຫາຕ່າງໆ. ທ່ານຟັງທີ່ເຄົາລົບ, ສະນັ້ນ ພະຄຳຂອງພະເຈົ້າກໍໃຫ້ຄວາມສຳຄັນພວກເຮົາທີ່ຈະດຳເນີນຊີວິດໃນການນະມັດສະການພະເຈົ້າ. ພວກເຮົາໄດ້ຮຽນຮູ້ແລ້ວໃນຊ່ວງທຳອິດການນະມັດສະການພະເຈົ້າ ເປັນຫຍັງຈຶ່ງນະມັດສະການວັນອາທິດ? ເພາະວ່າເປັນການລະນຶກເຖິງການຊົງສ້າງຂອງພະເຈົ້າ. ພະເຈົ້າຊົງສ້າງໂລກຫົກມື້, ມື້ທີເຈັດພະອົງຊົງພັກຜ່ອນ ແລະ ຕັ້ງໄວ້ໃຫ້ໄພ່ພົນຂອງພະອົງນັ້ນນະມັດສະການພະເຈົ້າ. ເປັນວັນທີ່ບໍລິສຸດ ທ່ານຜູ້ຟັງ. ແລ້ວກໍການທີ່ຄຣິສຕຽນນະມັດສະການພະເຈົ້າໃນວັນອາທິດ ເປັນການສະເຫຼີມສະຫຼອງການທີ່ພະເຢຊູເຈົ້າເປັນຄືນຈາກຄວາມຕາຍໃນມື້ທີສາມ, ສຳແດງເຖິງລິດອຳນາດແຫ່ງການຊົງໄຖ່ຂອງພະເຢຊູເຈົ້າສຳເລັດສົມບູນ ທ່ານຜູ້ຟັງ. ການນະມັດສະການພະເຈົ້າ ພວກເຮົານະມັດສະການແນວໃດ ທ່ານຜູ້ຟັງ? ກໍຄືວ່າພວກເຮົາກໍຕ້ອງລະນຶກເຖິງພະເຈົ້າ. ການນະມັດສະການພະເຈົ້າ ພວກເຮົາກໍຕ້ອງຍ້ອງຍໍສັນລະເສີນພະເຈົ້າ ທ່ານຜູ້ຟັງ. ຍ້ອງຍໍສັນລະເສີນພະເຈົ້າກໍຄືວ່າ ຍ້ອງຍໍສັນລະເສີນພະເຈົ້າໃນສິ່ງທີ່ພະອົງຊົງເປັນ. ພະອົງຊົງເປັນຫຍັງ ທ່ານຜູ້ຟັງ? ພະເຈົ້າຊົງເປັນພະເຈົ້າຜູ້ຍິ່ງໃຫຍ່ສູງສຸດ, ເປັນພະເຈົ້າເໜືອພະທັງປວງ, ເປັນພະເຈົ້າອົງຊົງຊີວິດຢູ່, ເປັນພະເຈົ້າຜູ້ຊົງບໍລິສຸດ, ເປັນພະເຈົ້າຜູ້ຊົງຍຸຕິທຳ ທ່ານຜູ້ຟັງ. ລະນຶກເຖິງພະເຈົ້າ, ເພາະວ່າພະເຈົ້ານັ້ນຊົງເປັນພະເຈົ້າຜູ້ຊົງຮອບຮູ້ທຸກສິ່ງທຸກຢ່າງ, ຕັ້ງແຕ່ອະດີດ, ປັດຈຸບັນ ແລະ ອະນາຄົດ, ພະອົງຊົງຮູ້ທຸກສິ່ງທຸກຢ່າງ. ການນະມັດສະການພະເຈົ້າບໍ່ພຽງແຕ່ພວກເຮົາລະນຶກເຖິງສິ່ງທີ່ພະເຈົ້າຊົງເປັນເທົ່ານັ້ນ, ພວກເຮົາຍັງລະນຶກເຖິງວຽກງານຂອງພະເຈົ້າ ຫຼືວ່າສິ່ງທີ່ພະອົງຊົງກະທຳ, ພະອົງຊົງສ້າງໂລກນີ້ ແລະ ສ້າງຊີວິດຂອງພວກເຮົາ, ພະອົງຊົງໄຖ່ຊີວິດຂອງພວກເຮົາ, ພະອົງຊົງເບິ່ງແຍງລ້ຽງດູປົກປ້ອງຮັກສາຊີວິດຂອງພວກເຮົາ ທ່ານຜູ້ຟັງ. ນັ້ນກໍຄືສິ່ງທີ່ພະອົງຊົງກະທຳ. ມີຫຼາຍຢ່າງທີ່ພະອົງຊົງກະທຳ. ພວກເຮົາກໍໃຊ້ຄວາມຄິດ, ໃຊ້ຈິດໃຈຂອງພວກເຮົາ, ຈິດວິນຍານຂອງພວກເຮົາມານະມັດສະການພະເຈົ້າ. ການນະມັດສະການພະເຈົ້າ, ພວກເຮົາຍັງລະນຶກເຖິງພະເຈົ້າເຖິງສິ່ງໃດ ທ່ານຜູ້ຟັງ? ພວກເຮົາກໍລະນຶກເຖິງຄວາມຮັກ, ຄວາມເມດຕາກະລຸນາຂອງພະເຈົ້າ, ເປັນສິ່ງທີ່ຍິ່ງໃຫຍ່, ເປັນສິ່ງທີ່ໝັ້ນຄົງ, ບໍ່ເຄີຍປ່ຽນແປງ. ນັ້ນກໍຄືການທີ່ພວກເຮົານະມັດສະການພະເຈົ້າ ທ່ານຜູ້ຟັງ. ການນະມັດສະການພະເຈົ້າກໍຄືວ່າ ພວກເຮົາກໍຕ້ອງອະທິຖານ ທ່ານຜູ້ຟັງ, ອະທິຖານຍ້ອງຍໍສັນລະເສີນພະເຈົ້າ, ອອກສຽງຂອງພວກເຮົາອະທິຖານ, ຮ້ອງເພງນະມັດສະການພະເຈົ້າ ທ່ານຜູ້ຟັງ, ແລ້ວກໍການຂອບພະຄຸນພະເຈົ້າ. ນັ້ນກໍຄືການນະມັດສະການພະເຈົ້າ. ແລ້ວຊີວິດຂອງພວກເຮົາຢາກນະມັດສະການພະເຈົ້າແນວໃດ ທ່ານຜູ້ຟັງ? ພວກເຮົາກໍຕ້ອງມີຄວາມຕຽມພ້ອມ, ຕຽມພ້ອມຕົນເອງ, ບໍ່ວ່າຮ່າງກາຍ, ບໍ່ວ່າຈິດໃຈ ຫຼືວ່າຈິດວິນຍານ, ພວກເຮົາກໍຕ້ອງຕຽມພ້ອມເພື່ອເຂົ້າສູ່ການນະມັດສະການພະເຈົ້າ. ຮ່າງກາຍຂອງພວກເຮົາ, ພວກເຮົາຕຽມພ້ອມແນວໃດ? ກໍຄືວ່າ ມື້ອື່ນຈະເປັນມື້ວັນອາທິດ, ມື້ນີ້ເປັນມື້ວັນເສົາ, ພວກເຮົາກໍຕ້ອງຮັກສາສຸຂະພາບ, ບໍ່ຕ້ອງນອນເດິກ ທ່ານຜູ້ຟັງ, ບໍ່ຕ້ອງອົດຫຼັບອົດນອນ ເພື່ອຈະບໍ່ອິດເມື່ອຍເມື່ອພວກເຮົາໄປນະມັດສະການພະເຈົ້າ. ພວກເຮົາຕ້ອງກຽມຈິດໃຈຂອງພວກເຮົາເຮັດຫຍັງ ທ່ານຜູ້ຟັງ? ມື້ທີ່ພວກເຮົາໄປນະມັດສະການພະເຈົ້າ, ກຽມຈິດໃຈກໍຄືວ່າ ພວກເຮົາຕ້ອງມີຄວາມກຽມພ້ອມ, ຄາດຫວັງ, ມີຄວາມຫິວກະຫາຍ, ໃຈຂອງເຮົາກໍພ້ອມ, ບໍ່ໄດ້ອຸກອັ່ງໃຈ, ບໍ່ໄດ້ກະວົນກະວາຍ ຫຼືວ່າກັງວົນໃນສິ່ງໃດໆ ທ່ານຜູ້ຟັງ. ກໍຄືວ່າກຽມພ້ອມທີ່ຈະໄປນະມັດສະການພະເຈົ້າ, ຍ້ອງຍໍສັນລະເສີນພະອົງດ້ວຍຄວາມຊື່ນຊົມຍິນດີ, ດ້ວຍຄວາມເບີກບານມ່ວນຊື່ນ ທ່ານຜູ້ຟັງ. ຈິດວິນຍານກໍເຊັ່ນດຽວກັນ, ຈິດວິນຍານຂອງພວກເຮົາກໍຕ້ອງກຽມພ້ອມເຊັ່ນດຽວກັນ. ຈິດວິນຍານກໍຄືຊີວິດພາຍໃນຂອງພວກເຮົາ. ພວກເຮົາຕ້ອງຍົກຍ້ອງສັນລະເສີນພະເຈົ້າ, ໃຫ້ພະອົງນັ້ນຊົງເປັນພະເຈົ້າຜູ້ຊົງຍິ່ງໃຫຍ່. ຊີວິດຂອງພວກເຮົາຄາດຫວັງທີ່ຈະໄດ້ສຳຜັດກັບພະເຈົ້າ, ການຊົງສະຖິດຂອງພະອົງ, ສຳຜັດເຖິງຄວາມຍິ່ງໃຫຍ່ຂອງພະອົງ, ການຊົງສະຖິດໃນຊີວິດຂອງພວກເຮົາ, ສຳຜັດເຖິງຄວາມຮັກ, ຄວາມເມດຕາຂອງພະອົງ. ພວກເຮົາຕ້ອງໃຊ້ທ່າທີ ແລ້ວກໍການສະແດງອອກໃນການນະມັດສະການພະເຈົ້າດ້ວຍ ທ່ານຜູ້ຟັງ. ບໍ່ແມ່ນໄປນະມັດສະການພະເຈົ້າດ້ວຍທ່າທີທີ່ບໍ່ພໍອົກບໍ່ພໍໃຈ ຫຼືວ່າທ່າທີມີຄວາມອາຍ, ບໍ່ຢາກສະແດງອອກ. ທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົານະມັດສະການພະເຈົ້າເປັນການສະແດງທ່າທີໂດຍກົງຕໍ່ພະເຈົ້າ, ກໍຄືວ່າເຮົາຕໍ່ພະເຈົ້າ, ເ ເຮົາມີທ່າທີຮັກພະເຈົ້າ, ຢຳເກງພະເຈົ້າ, ຢາກຍ້ອງຍໍສັນລະເສີນພະອົງ, ພວກເຮົາກໍໃຊ້ທ່າທີ ແລ້ວກໍການສະແດງອອກຕອບສະໜອງຕໍ່ພະເຈົ້າ. ບໍ່ແມ່ນໄປແລ້ວກໍສັງເກດການນະມັດສະການ ຫຼືວ່າບໍ່ມີສ່ວນຮ່ວມຕ່າງໆ, ອັນນີ້ກໍບໍ່ແມ່ນ ທ່ານຜູ້ຟັງ. ສະນັ້ນ ພວກເຮົາກໍຕ້ອງໃຊ້ທ່າທີ ແລ້ວກໍການສະແດງອອກມານະມັດສະການພະເຈົ້າຢ່າງຈິງໃຈ, ຢ່າງສັດຊື່ຕໍ່ພະເຈົ້າ. ພວກເຮົາຕ້ອງໃຫ້ຕົນເອງເຂົ້າເຖິງການນະມັດສະການພະເຈົ້າ ທ່ານຜູ້ຟັງ, ໂດຍການຟັງເພງທີ່ຜູ້ນຳເພງນັ້ນຮ້ອງເພງນະມັດສະການພະເຈົ້າ. ເນື້ອເພງນັ້ນກ່າວເຖິງຫຍັງ, ເນື້ອເພງນັ້ນບັນລະຍາຍເຖິງຫຍັງ, ພວກເຮົາກໍຕ້ອງໄປຕາມບົດເພງນັ້ນ, ເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ບັນດາຄຣິສຕຽນ ຫຼືວ່າຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ ກໍເປັນບຸດຂອງພະເຈົ້າ, ກໍດຳເນີນຊີວິດໃນໂລກນີ້ຄືກັນກັບການດຳເນີນຊີວິດຢູ່ເທິງສະຫວັນ. ໃນໂລກນີ້ພວກເຮົານະມັດສະການແນວໃດ, ຢູ່ເທິງສະຫວັນພວກເຮົາກໍນະມັດສະການພະເຈົ້າແນວນັ້ນ. ຢູ່ເທິງສະຫວັນນະມັດສະການພະເຈົ້າເປັນແບບໃດ, ໃນໂລກນີ້ພວກເຮົາກໍນະມັດສະການພະເຈົ້າແບບນັ້ນ. ນັ້ນກໍຄືຊີວິດຂອງຄຣິສຕຽນໃນການນະມັດສະການພະເຈົ້າ. ການນະມັດສະການພະເຈົ້າ ດັ່ງທີ່ພວກເຮົາໄດ້ຮຽນຮູ້ນຳກັນແລ້ວ ກໍຄືວ່າບໍ່ພຽງແຕ່ເປັນການດຳເນີນຊີວິດຂອງພວກເຮົາທຸກໆມື້ເທົ່ານັ້ນ, ເປັນສ່ວນໜຶ່ງທີ່ສຳຄັນໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ການນະມັດສະການຍັງເປັນການທີ່ພວກເຮົານັ້ນໄດ້ບົວລະບັດຮັບໃຊ້ພະເຈົ້າ. ການນະມັດສະການເປັນໂອກາດທີ່ພວກເຮົານັ້ນຈະໄດ້ບົວລະບັດຮັບໃຊ້ພະເຈົ້າ, ທ່ານຜູ້ຟັງ, ເພາະວ່າພະເຈົ້າຊົງສ້າງພວກເຮົາເພື່ອນະມັດສະການພະອົງ. ພະເຈົ້າຊົງໄຖ່ພວກເຮົາຈາກຄວາມບາບ, ຈາກອຳນາດຂອງຜີມານຊົ່ວຮ້າຍ ເພື່ອຈະນະມັດສະການພະອົງ. ການທີ່ພວກເຮົານະມັດສະການພະເຈົ້າອົງທ່ຽງແທ້ ກໍເປັນສິ່ງທີ່ຖືກຕ້ອງ ແລະ ເປັນຈຸດປະສົງເປົ້າໝາຍຂອງພະເຈົ້າ, ທ່ານຜູ້ຟັງ. ເພາະວ່າຫຍັງ? ຜີມານຊາຕານ ເຊິ່ງເປັນເຈົ້ານາຍຜີ, ເຈົ້າແຫ່ງຄວາມມືດ, ເຈົ້າແຫ່ງຄວາມຕາຍ, ມັນກໍຍາດແຍ່ງ ຫຼືວ່າຍາດຊິງການນະມັດສະການຈາກພະເຈົ້າເຊັ່ນດຽວກັນ. ມັນຢາກໃຫ້ມະນຸດນັ້ນຕົກເປັນທາດຂອງມັນ, ໄປຂາບໄຫວ້ບູຊານະມັດສະການມັນ, ທ່ານຜູ້ຟັງ. ສະນັ້ນ ສິ່ງສັກສິດທັງປວງ ຫຼືວ່າຮູບເຄົາລົບ, ສິ່ງເຫຼົ່ານັ້ນກຳລັງຍາດແຍ່ງມະນຸດອອກຈາກການນະມັດສະການພະເຈົ້າ ໃຫ້ໄປຂາບໄຫວ້ບູຊາສິ່ງເຫຼົ່ານັ້ນ. ສະນັ້ນ ພະເຈົ້າຊົງປາດຖະໜາຢາກໃຫ້ມະນຸດຜູ້ທີ່ພະອົງຊົງສ້າງດ້ວຍຄວາມຮັກຕາມແບບລັກສະນະຂອງພະອົງ, ຮູ້ຈັກພະອົງ, ຂາບໄຫວ້ບູຊາພະອົງ, ນະມັດສະການພະອົງແຕ່ພຽງຜູ້ດຽວ, ທ່ານຜູ້ຟັງ. ການນະມັດສະການພະເຈົ້າສຳລັບຄຣິສຕຽນ ຫຼືວ່າຜູ້ເຊື່ອ ກໍຍັງເປັນການເຕີມເຕັມຊີວິດຂອງພວກເຮົານັ້ນໃຫ້ເຕັມອີ່ມ, ທ່ານຜູ້ຟັງ. ຊີວິດຂອງຄົນເຮົານັ້ນຈະບໍ່ມີມື້ເຕັມອີ່ມ ຫາກພວກເຮົາບໍ່ໄດ້ຮູ້ຈັກກັບພະເຈົ້າ, ພະຜູ້ສ້າງ, ຜູ້ເປັນເຈົ້າຂອງຊີວິດ, ຜູ້ເປັນແຫຼ່ງແຫ່ງຄວາມປີຕິຍິນດີ, ຜູ້ເປັນແຫຼ່ງແຫ່ງສັນຕິສຸກ. ເມື່ອຊີວິດຂອງພວກເຮົາໄດ້ນະມັດສະການພະເຈົ້າ, ຜູ້ຊົງທ່ຽງແທ້ແຕ່ອົງດຽວ, ທ່ານຜູ້ຟັງ, ຊີວິດຂອງພວກເຮົາກໍມີການເຕັມອີ່ມ, ທ່ານຜູ້ຟັງ. ຊີວິດຂອງພວກເຮົານັ້ນກໍພົບກັບສັນຕິສຸກຢ່າງແທ້ຈິງ. ພະເຈົ້າຊົງໄຖ່ພວກເຮົາຈາກຄວາມຜິດບາບ, ໃຫ້ພວກເຮົານັ້ນເປັນລູກຂອງພະເຈົ້າ. ບໍ່ພຽງແຕ່ເທົ່ານັ້ນ, ພວກເຮົາຍັງມີຖານະຕຳແໜ່ງໃໝ່, ນັ້ນກໍຄືເປັນຜູ້ບົວລະບັດຮັບໃຊ້ພະເຈົ້າ, ຕຳແໜ່ງໃນການນະມັດສະການພະເຈົ້າ, ທ່ານຜູ້ຟັງ. ຢູ່ໃນໂລກເປັນແນວໃດ, ໃນອະນາຄົດຢູ່ເທິງສະຫວັນ, ພວກເຮົາກໍໄດ້ຮັບໃຊ້ພະເຈົ້າຢູ່ໃນແຜ່ນດິນສະຫວັນຕະຫຼອດໄປ, ທ່ານຜູ້ຟັງ. ສະນັ້ນ ຫາກຊີວິດຂອງພວກເຮົານັ້ນໃຫ້ຄວາມສຳຄັນໃນການນະມັດສະການພະເຈົ້າ, ຊີວິດຂອງພວກເຮົາກໍຈະດຳເນີນຊີວິດຢູ່ຕໍ່ໜ້າພະເຈົ້າ, ທ່ານຜູ້ຟັງ, ແລ້ວກໍມີຊີວິດທີ່ບໍລິສຸດ, ມີຊີວິດທີ່ຕິດສະໜິດ ຫຼືວ່າສະໜິດສະໜົມກັບພະເຈົ້າ. ແລະ ພະເຈົ້າກໍຊົງພໍໃຈໃນຊີວິດຂອງພວກເຮົາ. ບໍ່ພຽງແຕ່ເທົ່ານັ້ນ, ຊີວິດຂອງພວກເຮົາກໍຈະເປັນແບບຢ່າງໃຫ້ກັບຄົນອື່ນ, ກັບຄົນທົ່ວໄປທີ່ຍັງບໍ່ໄດ້ເຊື່ອວາງໃຈໃນພະເຈົ້າ. ເຂົາຈະເຫັນວ່າຊີວິດຂອງພວກເຮົານັ້ນເອົາຈິງເອົາຈັງໃນການນະມັດສະການພະເຈົ້າ. ພະເຈົ້າທີ່ເຮົານະມັດສະການນັ້ນບໍ່ແມ່ນເຮັດຫຼິ້ນໆ, ແຕ່ເປັນພະເຈົ້າຜູ້ຊົງຍິ່ງໃຫຍ່ທ່ຽງແທ້ ແລະ ຊີວິດຂອງພວກເຮົານັ້ນກໍເອົາຈິງເອົາຈັງ. ເຂົາເຈົ້າຈະຮູ້ວ່າຊີວິດຂອງພວກເຮົາ, ຄວາມເຊື່ອຂອງພວກເຮົານັ້ນເປັນຄວາມເຊື່ອທີ່ແທ້ຈິງ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ບອກວ່າ ເປັນຫຍັງຄຣິສຕຽນຈຶ່ງຕ້ອງນະມັດສະການພະເຈົ້າ ແລ້ວກໍເປັນຫຍັງຈຶ່ງຕ້ອງນະມັດສະການພະເຈົ້າໃນວັນອາທິດ, ທ່ານຜູ້ຟັງ. ເຊິ່ງພວກເຮົາໄດ້ຮຽນຮູ້ແລ້ວ, ເຊື່ອວ່າຈະໃຫ້ຄວາມຮູ້, ໃຫ້ຄຳຕອບສຳລັບຊີວິດຂອງທ່ານຜູ້ຟັງ. ໃນເລື່ອງລາວຕໍ່ໄປ, ພວກເຮົາຈະຮຽນຮູ້ເລື່ອງ ເປັນຫຍັງຄຣິສຕຽນຈຶ່ງຕ້ອງອະທິຖານໃນນາມຊື່ພະເຢຊູເຈົ້າ ຫຼືວ່າຄຣິສຕຽນກັບການອະທິຖານ. ເປັນຫຍັງຄຣິສຕຽນຈຶ່ງຕ້ອງອະທິຖານ, ທ່ານຜູ້ຟັງ? ພວກເຮົາຈະຮຽນຮູ້ນຳກັນໃນມື້ຕໍ່ໄປ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ສະບາຍດີ. ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ໂອ້ ຂ້າຮັກພະເຢຊູ ພະອົງ ຂ້າຂໍເສີດຊູ ຜູ້ໄດ້ຊົງຍອມສິ້ນພະຊົນ ເພື່ອຂ້າພົ້ນຈາກຄວາມຕາຍ. ຈາກຄວາມຕາຍ. ຫາກບໍ່ມີອົງພຣະຜູ້ໄຖ່ ຂ້າຈະຢູ່ແຫ່ງຫົນໃດ ຈຶ່ງຂໍມອບຊີວິດກາຍໃຈ ຮັບໃຊ້ພຣະອົງ. ຂ້າເຫັນອົງພຣະເປັນເຈົ້າ ຖືກເຂົາຂຽນຕີຢຽບຍ່າງ ພຣະສຽນສວມດ້ວຍມຸງກຸດໜາມ ເຈັບຊ້ຳແຕ່ບໍ່ຢຸດຫາຍ. ໂອ້ ຂ້າຮັກພຣະເຢຊູ ພຣະອົງ ຂ້າຂໍເສີດສູງ ຜູ້ໄດ້ຊົງຍອມສິ້ນພຣະຊົນ ເພື່ອຂ້າພົ້ນຈາກຄວາມຕາຍ. ຫາກບໍ່ມີອົງພຣະຜູ້ໄຖ່ ຂ້າຈະຢູ່ແຫ່ງຫົນໃດ ຈຶ່ງຂໍມອບຊີວິດກາຍໃຈ ຮັບໃຊ້ພຣະອົງ. ຂ້າເຫັນອົງພຣະຄຣິດເຈົ້າ ຖືກເຂົາຂຶງທີ່ກາງແຂນ ຈາກຟ້າມາເປັນເຄື່ອງບູຊາ ກ່າວວ່າ ພຣະບິດາໂຜດຍົກໂທດ. ໂອ້ ຂ້າຮັກພຣະເຢຊູ ພຣະອົງ ຂ້າຂໍເສີດສູງ ຜູ້ໄດ້ຊົງຍອມສິ້ນພຣະຊົນ ເພື່ອຂ້າພົ້ນຈາກຄວາມຕາຍ. ຫາກບໍ່ມີອົງພຣະຜູ້ໄຖ່ ຂ້າຈະຢູ່ແຫ່ງຫົນໃດ ຈຶ່ງຂໍມອບຊີວິດກາຍໃຈ ຮັບໃຊ້ພຣະອົງ. ໂອ້ ຂ້າຮັກພຣະເຢຊູ ພຣະອົງ ຂ້າຂໍເສີດສູງ ຜູ້ໄດ້ຊົງຍອມສິ້ນພຣະຊົນ ເພື່ອຂ້າພົ້ນຈາກຄວາມຕາຍ.